80,000 ກີບຕໍ່ກະສອບນະ ຈະໄດ້ໄປທ່ຽວຟຣີ ໄປທ່ຽວປະເທດໄທ ໄປທ່ຽວທະເລ ໄປທ່ຽວທະເລ ບອກພັດທະຍາ. ດີບໍ່? ເອົາບໍ່? ເອົາ ທາງຫຼັງຂໍສຽງແດ່. ດຽວຕິດຕໍ່ກັນຕື່ມເນາະ ແລ້ວກໍພິເສດອີກເນາະ ຖ້າວ່າຊື້ສາມຕົ້ນເນາະ ສາມຕົ້ນ ຈະແຖມທ່ຽວສອງທີ່ນັ່ງ. ຖ້າວ່າຊື້ສອງຕົ້ນ ຊື້ເດີ ຊື້ສອງຕົ້ນໄປທ່ຽວຟຣີໜຶ່ງທີ່ ແຕ່ຖ້າວ່າໄປຊື້ສາມຕົ້ນ ຈະໄປທ່ຽວໄດ້ສອງຄົນ ສອງທີ່ນັ່ງ ແລະ ຍັງບໍ່ພໍ ຈະແຖມຫຍັງອີກ ໜຶ່ງຂວດ ແລ້ວກະຕົວນີ້ອີກໜຶ່ງຂວດ. ດີບໍ່? ແບບນີ້ດີບໍ່? ເອົາບໍ່? ເອົາບໍ່? ເອົາເນາະ ນີ້ຄືເປັນລາຄາຂອງປຸ໋ຍ ຕົວນີ້ເປັນປຸ໋ຍເມັດ ແລ້ວກະປຸ໋ຍນ້ຳ ແລ້ວກະເປັນລາຄາທີ່ເປັນຊຸດເນາະ ເຮົາຈະຂາຍເປັນຊຸດພ້ອມ ກໍຄືຖ້າວ່າເປັນລາຄາຊຸດນີ້ເນາະ ຈາກເດີມປົກກະຕິທີ່ຂາຍທົ່ວໄປກັນກໍຄືຈະຖືກຢູ່ປະມານຊຸດໜຶ່ງລ້ານສີ່ເນາະ ແຕ່ອັນນີ້ພິເສດ ຈະຖືກຢູ່ 1 ລ້ານກີບ ໄດ້ສອງຂວດ 1 ລ້ານກີບເດີ. ເບິ່ງຕ່າງກັນເດີ ທາງຫຼັງເດີ ທາງຫຼັງທາງໜ້າເນາະ ເບິ່ງຕ່າງກັນ. ຈະເອົາເປັນສີໃດກໍໄດ້ເດີ ບວກກັນ ໃຫ້ຄືວ່າຕົວນີ້ຂວດໜຶ່ງ ແລ້ວກໍສີ ອາດຈະເປັນສີຂຽວ ສີສົ້ມ ແລ້ວກໍສີແດງ ໃນລາຄາ 1 ລ້ານກີບ. ແລ້ວກໍພິເສດອີກ ຢາກ ໂອເຄ ເອົາຕົບມືໃຫ້ເຈົ້າຂອງອີກເທື່ອໜຶ່ງເດີ ເພາະວ່າມື້ນີ້ໂຊກດີເນາະ ຈາກທ່ານປະທານທຣັສໂກລາວເນາະ ແລ້ວກໍຜູ້ຈັດການໃຫຍ່ເນາະ ທີ່ສະເໜີລາຄາພິເສດໃຫ້ເນາະ ກໍຄືປຸ໋ຍເນາະ. ໂອເຄ ເພື່ອບໍ່ເປັນການເສຍເວລາເນາະ ມື້ນີ້ເຮົາມີຂອງແຈກຂອງແຖມມາໃຫ້ທຸກທ່ານນຳ ເອົາບໍ່? ເອົາບໍ່? ເອົາ ໂອເຄ ໃຄແນ່ເນາະ ຊັ້ນເນາະ. ໂອເຄ ເລີ່ມຈາກປຸ໋ຍເດີ ປຸ໋ຍນີ້ ບ່ອນໃກ້ໆ ບາງບ່ອນກໍຂາຍ 700,000 ບາງບ່ອນກໍຂາຍ 700,000 ປາຍເນາະ ຂຶ້ນກັບການຄ້າການຂາຍເນາະ. ແຕ່ມື້ນີ້ພິເສດສຸດໆ ຜູ້ໃດທີ່ຈະເອົາໃນມື້ນີ້ເນາະ ຊື້ປຸ໋ຍໃນມື້ນີ້ ສະເພາະມື້ນີ້ເດີ ຢ້ຳມື້ນີ້ ເລີກງານໄປແລ້ວກໍບໍ່ໄດ້ເດີ ຢ້ຳມື້ນີ້ ລາຄາ 600,000 ກີບຕໍ່ກະສອບ. ດີບໍ່? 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 ດີ. ກໍຄືສະເລ່ຍວ່າໂຕນໜຶ່ງຖືກຢູ່ 12 ລ້ານເນາະ ແຕ່ພິເສດ ຖ້າວ່າຜູ້ໃດຊື້ເປັນໂຕນ ໄປທ່ຽວປະເທດໄທຟຣີ ເອົາບໍ່? ເອົາບໍ່ບາດນີ້? ເອົາບໍ່? ເຂົ້າໃຈຕາມທ່ານປະທານເນາະ ຊື້ໜຶ່ງກະສອບລາຄາ 600,000 ກີບ ຖ້າວ່າຊື້ໜຶ່ງໂຕນ ຈະໄດ້ໃນລາຄາຢູ່ 580,000 ກີບຕໍ່ກະສອບ ແລະ ຖ້າວ່າຊື້ສອງໂຕນ ໃນລາຄາ 580,000 ກີບຕໍ່ກະສອບນະ ຈະໄດ້ໄປທ່ຽວ ຈະແຖມຫຍັງອີກ ໜຶ່ງຂວດ ແລ້ວກະຕົວນີ້ອີກໜຶ່ງຂວດ. ດີບໍ່? ແບບນີ້ດີບໍ່? ເອົາບໍ່? ໄປເອົາບໍ່? ເອົາເນາະ ນີ້ຄືເປັນລາຄາຂອງປຸ໋ຍ ຕົວນີ້ເປັນປຸ໋ຍເມັດ ແລ້ວກະປຸ໋ຍນ້ຳເນາະ ແລ້ວກະເປັນລາຄາທີ່ເປັນຊຸດເນາະ ເຮົາຈະຂາຍເປັນຊຸດພ້ອມ ກໍຄືຖ້າວ່າເປັນລາຄາຊຸດນີ້ເນາະ ຈາກເດີມປົກກະຕິທີ່ຂາຍທົ່ວໄປກັນກໍຄືຈະຖືກ ລາຄາເດີ ທາງຫຼັງເດີ ທາງໜ້າເນາະ ຕ່າງກັນ ຈະເອົາເປັນສີໃດກໍໄດ້ເດີ ບວກກັນ ຄືວ່າຕົວນີ້ຂວດໜຶ່ງ ແລ້ວກະສີ ອາດຈະເປັນສີຂຽວ ສີສົ້ມ ແລ້ວກະສີແດງ ໃນລາຄາ 1 ລ້ານກີບ. ແລ້ວກະພິເສດອີກ ຖ້າວ່າຊື້ສາມຂວດແບບນີ້ ສາມຂວດແບບນີ້ ຖືວ່າເປັນຊຸດຄົບເລີຍ. ບໍ່ວ່າຊິເປັນລາງວັນໂທລະສັບ ແລ້ວກະເຕົາລີດ ໝໍ້ຫຸງເຂົ້າ ໂອ້ ພຽບເລີຍ ແລ້ວກະມີລາງວັນ ທ່ານຊື້ກາແຟ ຂາຍສິນຄ້າຂອງບໍລິສັດ ໃນງານແກຣນພີພີ ຂອງທີມງານເພັດແກ້ວປະເສີດເນາະ ຢູ່ທີ່ເມືອງ ແຂວງເຊກອງ. ຊື້ກາແຟໜຶ່ງຖົງ ໄດ້ໃບຄູປອງໜຶ່ງໃບ ຖ້າທ່ານຊື້ 10 ຖົງນະຄັບ ແຖມພ້ອມ ແຖມກາແຟອີກສອງຖົງນະຄັບ ຖ້າຊື້ 10 ຖົງນະຄັບ ຊື້ 10 ຖົງ ແຖມອີກສອງຖົງນະຄັບ ຖ້າທ່ານຊື້ 88 ຖົງນະຄັບ ແຖມອີກ 12 ຖົງນະ ຖ້າທ່ານຊື້ຊຸດໃຫຍ່ ຜູ້ໃດຊິຊື້ໄປຂາຍນະ ຊື້ເອົາໄປຂາຍ ຊື້ໄປຂາຍເພື່ອເອົາກຳໄລນະ ເຮົາຍັງແຖມໃຫ້ທ່ານ ວ່າເຂົາຈັດຢູ່ເມືອງແພ ຢູ່ຄຳຟອງ ຢູ່ ສະໜຸກສະໜານກັນ ໄປກັນນະ ໄດ້ໆ ດຽວຊິບອກລາວ ວັນເສົາ ບໍ່ມີຄ່າໃຊ້ຈ່າຍຄັບ ເຂົ້າປະເທດໄທຟຣີເບິດທຸກຢ່າງ ນັບຕັ້ງແຕ່ທີ່ພັກ ຄ່າລົດ ຄ່າເຮືອ ຄ່າອາຫານການກິນ. ຊ່ວງຂາຍຂອງ ຂອງທີມງານບຣາສໂກລາ ຢູ່ທີ່ເມືອງທ່າແຕງ ແຂວງເຊກອງເນາະ ຫຼັງຈາກທີ່ໃຫ້ຂໍ້ມູນຄວາມຮູ້ເລື່ອງລາວຂອງງານ S1 ແກຣນ OPP ນະ ທັງເປີດໂອກາດທາງການກະສິກຳຍຸກໃໝ່ ແລະ ສຸຂະພາບທີ່ດີ ຜູ້ເຖົ້າກະເສດຕະໂນເນາະ. ຖ້າຊື້ເປັນຊຸດ ທຳມະດາຊຸດນີ້ ທ່ານຊິຊື້ໄດ້ ປົກກະຕິແລ້ວມັນປະມານເກືອບ 3 ລ້ານຢູ່ເດ້ ແຕ່ວ່າມື້ນີ້ທ່ານຊິຊື້ໄດ້ໃນລາຄາ 1,600,000 ກີບເນາະ. ທ່ານຊິຊື້ໄດ້ຖືກເດີ ໂຕນີ້ນະຄັບ ລາຄາເຮົາຂາຍນະຄັບ ຖ້າເປັນເງິນກີບປະມານ 750,000 ໂຕນີ້ 750,000 ເກັບອໍເດີ ແຕ່ລະທີມ ແຕ່ລະກຸ່ມຂອງ ບັນຍາກາດ ສຳລັບຜູ້ໃດຜ່ານມາ ຮັບຜິດຊອບ ຊື້ສິນຄ້າ ໄປຈັບສະຫຼາກ ເພື່ອຈະຮັບໂປຣໂມຊັນດີໆ ມື້ນີ້ ບຣາສໂກລາ ປຸຍເກົ້າ ແລ້ວທ່ານຊິໄດ້ຫຼາຍຂຶ້ນ ຊື້ເປັນຊຸດຄຸ້ມກວ່າ ຊື້ເປັນຊຸດຄຸ້ມກວ່າ. ຊ່ວງນີ້ໃຜສົນໃຈຢາກໄດ້ຫຍັງຄັບ ຫາຜູ້ນຳ ຜູ້ນຳເພິ່ນມາຊື້ໃຫ້ທ່ານເອງເດີ ຜູ້ນຳເພິ່ນມາຊື້ໃຫ້ຄັບ ທ່ານຢາກໄດ້ຫຍັງ ຖາມຜູ້ນຳທີ່ວ່າທ່ານມານີ້ແຫຼະ ທີມງານ ທ່ານມາສາຍໃດ ຖາມສາຍນັ້ນ ອັນນີ້ຄືວິທີການເຮັດເຄືອ ເປັນລະບົບຊັດເຈນ ລະບົບຊັດເຈນຂອງບໍລິສັດບຣາສໂກລາເຮົາ ຜູ້ນຳ ດຽວເຮົາມາເຕັ້ນສະຫຼອງປີໃໝ່ກັນຊະກ່ອນ ການຝຶກອົບຮົມ ດຽວເຮົາມາເຕັ້ນສະຫຼອງປີໃໝ່ກັນ ຂາໃນການຂາຍ ມາ ມາ ໃຜຢາກຮ່ວມສະໜຸກສະໜານ ຂອງທີມງານບຣາສໂກລາ ມາ ມາສະຫຼອງ ມາສະຫຼອງ ມາເອົາເລີຍຄັບ ມາເອົາເດີ ໃຜຢາກໄດ້ໄປໃສ່ບັກແກງບັກເຂືອໂຕນີ້ ໃຜຢາກໄດ້ມາເອົາຄັບ ໃຜຢາກໄດ້ໄປໃສ່ບັກເຫັດບັກແກງບັກເຂືອ ເອົາແຕ່ພວກ ໃຜສົນໃຈຈັ່ງໃດກໍເຊີນທາງນີ້ເດີ ທາງພະແນກບັນຊີເພິ່ນເນາະ ມື້ນີ້ມີແຖມ ມີຫຼຸດລາຄາ ລາຄາທີ່ເພິ່ນໄປປະກາດໄປຫວ່າງຢ່ານີ້ເນາະ ເປັນລາຄາສະເພາະມື້ນີ້ເດີພີ່ນ້ອງເດີ ໃຫ້ເຂົ້າໃຈວ່າເປັນລາຄາສະເພາະມື້ນີ້ ມື້ງານມື້ດຽວເດີ. ແຕ່ຖ້າວ່າພີ່ນ້ອງບໍ່ໄດ້ຖືເງິນເນາະ ຖືຜູ້ມີບັນຊີໂອນກໍໂອນເລີຍ ກໍບໍ່ເປັນຫຍັງ ແຕ່ຖ້າພີ່ນ້ອງບໍ່ໄດ້ຖືເງິນ ກໍໃຫ້ມາຄຸຍກັບທາງບັນຊີເພິ່ນເນາະ ວ່າຕົກລົງກັນແບບໃດເນາະ ແຕ່ວ່າລາຄາມື້ສຸດຄຸ້ມເດີພີ່ນ້ອງເດີ ເວລາມື້ ລາຄາມື້ນີ້ສຸດຄຸ້ມເນາະ. ຖ້າເປັນຜູ້ຢາກຊື້ໄປຂາຍກໍໂອເຄ ມີກຳໄລເດີພີ່ນ້ອງເດີ. ລາຄາມື້ນີ້ໃຫ້ໄດ້ແຕ່ມື້ດຽວ ເພາະວ່າມື້ນີ້ຄືງານເນາະ ມື້ນີ້ຄືມື້ເປັນງານ ຢູ່ໃສກໍຕາມເນາະ ຖ້າເປັນມື້ງານລາຄາຂອງຈະຖືກລົງເນາະ. ປົກກະຕິປຸຍມິດເຮົາຂາຍຢູ່ກະສອບລະ 700,000 ຢ່າງຫຼຸດ 680,000 ໜ້າຮ້ານເດີ ໜ້າຮ້ານເດີ ເດີ ແຕ່ຖ້າຊື້ເປັນໂຕນເຮົາຈະຂາຍໄດ້ລາຄາ 650,000 ເນາະ ແຕ່ມື້ນີ້ເປັນລາຄາພິເສດໃຫ້ພີ່ນ້ອງມື້ດຽວເດີ. ເວລາປະມານ ລາຄາເປັນຕາຕົກໃຈເນາະພີ່ນ້ອງເນາະ ຜູ້ໃດເຄີຍໃຊ້ ຂຶ້ນລົງເດີ ຜູ້ໃດເຄີຍໃຊ້ອັນນີ້ ໂອ້ ເພິ່ນຊິເອົາ ເຊີນ ເພິ່ນມາຖາມໄດ້ ຖາມໄດ້ເນາະ ຖາມໄດ້ວ່າຊິເອົາຈັ່ງໃດ ແລະ ພິເສດພີ່ນ້ອງທີ່ຊື້ກາເຟ ຊື້ປຸ໋ຍນ້ຳ ຊື້ປຸ໋ຍມິດ ມື້ນີ້ເພິ່ນມີໃບຄູປອງກັບສະຫຼາກ ກັບລາງວັນເດີ ຖ້າຈະໄດ້ຈັກໜ້ອຍ ຖ້າຊິເຫັນລາງວັນວ່າມີອີ່ຫຍັງແດ່ ຊື້ສິນຄ້າແລ້ວ ບັນຍາກາດເນາະຄັບ ທີມງານປຸ໋ຍເກົ່າກະເສດອາໂນ ກາເຟ YM Coffee ຫຼັງຈາກທີ່ວ່າເຮົາຈັດປະຊຸມເນາະ Grand OPP Grand OPP ປຸ໋ຍເກົ່າກະເສດອາໂນ ຢູ່ທີ່ເມືອງທ່າແຕງ ເມືອງທ່າແຕງ ແຂວງເຊກອງ ວັນທີ 22 ເດືອນ 3 ປີ 2026 ເນາະ ຫຼັງຈາກທີ່ໃຫ້ຂໍ້ມູນຄວາມຮູ້ຈາກວິຊາການຮຽບຮ້ອຍແລ້ວ ຊ່ວງໃນການຂາຍຂອງກັນເນາະ ມື້ນີ້ເປັນມື້ງານຂອງບໍລິສັດ ແລ້ວກໍ ຜູ້ນຳ ຜູ້ບໍລິຫານ ແຕ່ລະຄົນ ແຕ່ລະຄົນ ຝຶກອົບຮົມ ຝຶກຝົນກິດຈະກຳຂອງບໍລິສັດຢ່າງດີໆເນາະ ໃນການໃຫ້ຂໍ້ມູນຄວາມຮູ້ ບໍ່ວ່າຈະເປັນຕົວຕໍ່ຕົວ ຫຼືວ່າ 1 ຕໍ່ 5 1 ຕໍ່ 10 1 ຕໍ່ 100 ແລ້ວແຕ່ເນາະ ທີນີ້ຫຼັງຈາກທີ່ວ່າຮຽນຮູ້ມາແລ້ວ ມາທຳງານ ໃບສະຫຼາກຈັບລາງວັນທີ່ພີ່ນ້ອງໄດ້ໄປນັ້ນ ໃບ ປະສົບຄວາມສຳເລັດໃນການໃຫ້ຄວາມຮູ້ເນາະ ແຕ່ລະຄົນເຮັດງານຂອງຕົວເອງ ປະມານກຸ່ມລູກຄ້າຂອງເພິ່ນ ລູກຄ້າປະຈຳ ຫຼືວ່າລູກຄ້າໃໝ່ ກໍມາຊື້ສິນຄ້າໃນງານ Grand OPP ເມືອງທ່າແຕງ ແຂວງເຊກອງ ມາເບິ່ງບັນຍາກາດກັນແລ້ວກັນ ໄດ້ ບັນຍາກາດດີເລີຍ ເພາະວ່າວັນນີ້ຈະເບິ່ງຜູ້ ແຕ່ກີ້ຄືເບິ່ງຕອນນີ້ ຈົບແລ້ວຍຸບເຊີ ດຽວນີ້ເຂົາເປັນເບິດເລີຍ ວິຊາເຂົາຈະຂຶ້ນວ່າ ຈາກການຮຽນ ຈາກການຮຽນເນາະ ນີ້ແຫຼະຄວາມສຳຄັນຂອງການຮຽນ ວ່າຊັ້ນຊະ ບັນຍາກາດມັນກໍເກີດເລີຍ ໃນການຊື້ປຸ໋ຍຂາຍປຸ໋ຍ. ໃຜຊິຊື້ຕົວໃດກໍວ່າກັນໄປເດີພີ່ນ້ອງເດີ. ແລ້ວວິຊາການເຮົາຂາຍເຫດຜົນ ແລ້ວກໍຂາຍອາລົມ ຢູ່ລຸ່ມມັນຕ້ອງຜູ້ນຳຂາຍອາລົມຢ່າງດຽວ ມັນຖືກແລ້ວ ນີ້ຄືວິທີເຮັດວຽກ ກຽມເລີຍ ຜູ້ຊື້ກໍໄດ້ຜົນປະໂຫຍດຂອງຜູ້ຊື້ໄປເນາະ ໄດ້ສິນຄ້າດີໄປໃຊ້ໃນລາຄາພິເສດ ຂາຍໜ່ວຍງານກໍ ຕອນນີ້ມີການຊື້ການຂາຍ ໃຜຢາກໄດ້ໃບສະຫຼາກລາງວັນເດີພີ່ນ້ອງເດີ. ເປັນຈັ່ງໃດພີ່ນ້ອງທາງບ້ານກົງເຮົາເນາະ ເປັນຕາຊິໄດ້ໃບສະຫຼາກລາງວັນນຳເພິ່ນບໍ່? ເຊີນທາງນີ້ເດີ. ເນາະ ຈະເບິ່ງບັນຍາກາດ ບັນຍາກາດການຊື້ຂາຍຂອງທີມງານ. ເພິ່ນມາຊື້ຂອງກັນ ທີມໃຜທີມມັນ ຮັບຜິດຊອບກັນ. ເອົາ ເຊີນ ເຊີນພີ່ເຊີນນ້ອງເດີ. ເຊີນພີ່ເຊີນນ້ອງມາທີ່ເຄົາເຕີເນາະ ເພື່ອສອບຖາມທາງບັນຊີເພິ່ນເນາະ ລາຄາພິເສດ ບໍ່ວ່າຊິເປັນລາຄາກາເຟ ບໍ່ວ່າຊິເປັນລາຄາປຸ໋ຍນ້ຳ ບໍ່ວ່າຊິເປັນລາຄາປຸ໋ຍເມັດເນາະ ພີ່ນ້ອງອອກ ລວມກັນຊື້ກໍໄດ້ເດີ ລວມກັນຊື້ກໍໄດ້ ໃຫ້ມັນເປັນຈຳນວນເນາະ ໃຫ້ເຂົ້າໃຈວ່າບໍລິສັດເຮົາເປັນບໍລິສັດຂາຍສົ່ງ ແລະກໍຂາຍຍ່ອຍເນາະ ຄັນຂາຍຍ່ອຍກໍຊື້ອັນດຽວໄປກໍບໍ່ເປັນຫຍັງ. ໄປຖ່າຍຮູບບໍ່ ມາ ອາຈານວິວ ຖ່າຍຮູບໄປແດ່ ເພິ່ນກໍຢາກໄດ້ພາບຄືກັນເດ້ນະ ຊື້ແລ້ວເພິ່ນຢາກຖ່າຍຮູບ ມາຖ່າຍຮູບ ຖ່າຍຮູບເນາະ ຖ່າຍໃຫ້ມັນເຫັນຈໍເດີ ພີ່ ປິ່ນຫຼັງໃສ່ຈໍພີ້ເດີ ປິ່ນຫຼັງໃສ່ຈໍພີ້ ມາ ມາ ປິ່ນຫຼັງໃສ່ຈໍເດີ ມາ ໃຜຊິຖ່າຍຮູບ ມາ ເອົາຮູບຖ່າຍບໍ່? ທີ່ ພາທີມງານມາຊົມ ໃຫ້ພີ່ໃຫ້ນ້ອງຄົ້ນຄວ້າພິຈາລະນາ ວ່າຊິເອົາຫຼືບໍ່ເອົານະ ກ່ຽວກັບໄມ້ກັບ ຊິເອົາກາເຟຫຼືຊິເອົາປຸ໋ຍ ບໍ່ໄດ້ໄປສະຫຼາກນຳໝູ່ເດີ ລາຄາພິເສດມື້ນີ້ ມື້ນີ້ມື້ດຽວເດີພີ່ນ້ອງເດີ ເຂົ້າໃຈວ່າມື້ດຽວ ມື້ອື່ນເປັນລາຄາຕ່າງໄປເດີ ມື້ນີ້ມື້ດຽວເດີພີ່ນ້ອງເດີ ມື້ອື່ນກໍເປັນລາຄາໃໝ່ ເປັນລາຄາປົກກະຕິຂອງບໍລິສັດ ໃຜຊື້ແລ້ວຢາກຖ່າຍຮູບຖ່າຍຫຍັງກໍເຊີນທາງດ້ານໜ້າເດີ ເພາະວ່າເພິ່ນມີມືກ້ອງຢູ່ເດີ ມືກ້ອງເພິ່ນຖ່າຍໃຫ້ ເອົາຈັກບາດ ສິດເພິ່ນໃຫ້ແຕ່ມື້ນີ້ເດີພີ່ນ້ອງເດີ ອັນນີ້ເປັນໂປຣໂມຊັນເນາະ ເປັນລົດລາຄາ ແລ້ວກໍແຖມເປັນໂປຣໂມຊັນໃຫ້ພີ່ນ້ອງທ່ອງທ່ຽວນຳ ກັບບໍລິສັດພັດສະກູລາວເນາະ ກັບບໍລິສັດປຸ໋ຍກໍວ່າແມ່ນເດີພີ່ນ້ອງເດີ ເພາະບໍລິສັດປຸ໋ຍມັນຈື່ງ່າຍເນາະ ພິເສດລາຄາປົກກະຕິ ຊື້ 2 ຕັນແຖມທ່ຽວຟຣີໜຶ່ງທີ່ນັ່ງ ເອົາບໍ່ເອົາແລ້ວແຕ່ທ່ານເນາະ ໄປຫຼືບໍ່ໄປແລ້ວແຕ່ທ່ານ ແຕ່ເພິ່ນແຖມເນາະ ອັນນັ້ນເປັນລາຄາພິເສດ ໃຫ້ລາງວັນພິເສດແບບທ່ານປະທານລາວເວົ້ານັ້ນແຫຼະເນາະ ແຕ່ມີງານ ມີເງິນ ມີທ່ຽວ ມີລາງວັນພິເສດເດີພີ່ນ້ອງເດີ ມື້ນີ້ຖືວ່າມື້ງານ ເປັນມື້ພິເສດໃຫ້ພີ່ໃຫ້ນ້ອງເນາະ ຊາວເມືອງທ່າແຕງເຮົາ ກໍຄືຊາວເມືອງປາກຊ່ອງເນາະ ທີ່ເຂົ້າຮ່ວມງານ ໃຫ້ເປັນລາຄາສຸດໆໄປເດີເນາະ ໃຜຢາກວ່າຫຍັງກໍວ່າກັນໄປເດີ ເອົາຄຸຍກັນເດີ ເອົາແບບເປັນກັນເອງເດີພີ່ນ້ອງ ໃຜຢາກໄດ້ລາງວັນເດີ ເຫຼືອ 2 ນາທີເດີ ເຫຼືອ 2 ນາທີຊິໄດ້ຈັບສະຫຼາກລາງວັນເນາະ ມື້ນີ້ຖືວ່າພິເສດສຸດໆເດີພີ່ນ້ອງເດີ ມື້ນີ້ເປັນບົດສະຫຼຸບກໍວ່າແມ່ນເດີ ຄືນກຳໄລໃຫ້ລູກຄ້າເດີ ລາຄານີ້ເດີ ເອົາຄືນກຳໄລໃຫ້ພໍ່ແມ່ພີ່ນ້ອງບ້ານເຮົາເນາະ ໃຜເປັນລູກຄ້າປຸ໋ຍມາແຕ່ປີ 2023 24 ມື້ນີ້ມາຄືນກຳໄລໃຫ້ເນາະ ເປັນສິນຄ້າຫຼຸດລາຄາເນາະ ທ່ານເຄີຍຊື້ 7 ແສນ 8 ແສນ ມື້ນີ້ເຮົາຂາຍໃຫ້ພຽງແຕ່ 6 ແສນເນາະພີ່ນ້ອງເນາະ ເປັນມື້ຫຼຸດລາຄາເນາະ ສະເພາະໃນງານນີ້ ມື້ນີ້ມື້ດຽວເດີພີ່ນ້ອງ. ໃຫ້ເອົາຕົບມືດັງໆ ໂອ້ຍ ພວກເຂົາຕ້ອງແຕກອີກແລ້ວ ເອົາຕົບມືດັງໆ ເອົາ ໜຶ່ງ ໂອ້ຍ ລືມເບິດແລ້ວ ລືມກະເຮັດຫຍັງ ໜຶ່ງ ເອົາ ໜຶ່ງ ໜຶ່ງ ສອງ ອີຫຍັງສອງ ໂອ້ຍ ໜຶ່ງ ສອງ ສາມ ດຽວເຮົາມາຈັບລາງວັນກັນຄັບ ບາດນີ້ ດຽວມາຈັບລາງວັນກັນ ເອົ້າ ຜູ້ທີ່ຊິງລາງວັນ ຂອງບໍລິສັດໝູໄທເນາະ ເຮັດງານສອງໝ່ອງນະຄັບ ເຮັດງານສອງໝ່ອງເດີ ມື້ນີ້ຂ້າພະເຈົ້າມາເພື່ອຈັດຄອດໃຫ້ກັບຕົວແທນຈຳໜ່າຍນະຄັບ ເພື່ອປະຊາສຳພັນໃຫ້ພີ່ນ້ອງເຮົາໄດ້ຮູ້ຈັກສິນຄ້າຂອງບໍລິສັດພາສໂກລາວນະຄັບ ຂອງບໍລິສັດພາສໂກໄທນະຄັບ ຊຶ່ງເພິ່ນສົ່ງສິນຄ້າເຂົ້າມາ ສິນຄ້າທີ່ເຮົາສົ່ງເຂົ້າມາເປັນສິນຄ້າທີ່ບໍ່ແມ່ນວ່າລັກລອບເຂົ້າມາເດ້ພີ່ນ້ອງ ເປັນສິນຄ້າທີ່ເຮົານຳເຂົ້າມາແບບຖືກຕ້ອງຕາມກົດໝາຍ ແລ້ວກະຝ່າຍ ປກສ ເມືອງເນາະ ແລ້ວກະແຂວງເນາະ ສ່ວນເຮົາຊິໄດ້ຈັດງານນີ້ນະຄັບ ມັນຕ້ອງມີຫຼາຍຢ່າງຫັ້ນແຫຼະ ເພື່ອໃຫ້ມັນຖືກຕ້ອງຕາມປະເພນີຂອງທາງນີ້ນະຄັບ. ບໍລິສັດພາສໂກນະຄັບ ເປັນບໍລິສັດຍັກໃຫຍ່ຢູ່ໃນເມືອງໄທ ແຕ່ວ່າເຮົາຂະຫຍາຍມາຫຼາຍປະເທດ ເຮົາມາບໍ່ວ່າຊິເປັນປະເທດລາວ ຂະເໝນ ແລ້ວກະພະມ້າ ໄວໆນີ້ນະຄັບ ເຮົາຊິເຂົ້າໄປສູ່ປະເທດຫວຽດນາມ ພວກເຮົາ ຈົນມາສູ່ມື້ນີ້ນະຄັບ ຜົມບອກໄດ້ເລີຍວ່າ ຖ້າພີ່ນ້ອງໄດ້ໃຊ້ປຸ໋ຍເຮົາແລ້ວ ພີ່ນ້ອງຊິຕິດໃຈ ຂຽວໄວ ໂຕເລັວ ໃຫ້ໝາກດົກ ບ້ານໂປ່ງນີ້ໃຊ້ຫຼາຍກວ່າໝູ່ ບ້ານໂປ່ງ ຫ້ວຍດຳຈັ່ງຊີ້ນະຄັບ ໃຊ້ຫຼາຍແຮງ ແລ້ວກະແຖວປາກຊ່ອງນະຄັບ ໃຊ້ຫຼາຍແຮງ. ເພາະວ່າຕອນນີ້ນະຄັບ ລຳບາກ ໄດ້ຕັດໃຫ້ຄຳງາມ ມັນເປັນໄດ້ງາມເສຍກາເຟນະຄັບ. ນ້ຳນະຄັບ ຖ້າມັນມີສານອາຫານສູງນະຄັບ ຫຼືມັນມີສິ່ງເຈືອປົນ ໄຟມັນຊິຂຶ້ນໃຫ້ທ່ານເຫັນເລີຍວ່າ ນ້ຳມັນບໍ່ສະອາດປານໃດ. ອັນນີ້ເປັນນ້ຳທຳມະດາ ເຫັນບໍ່ຄັບ? ໄຟມັນຊິບໍ່ຂຶ້ນ ຖ້າມັນເປັນນ້ຳທຳມະດາ ນ້ຳມັນສະອາດ. ໄດ້ 1 ເຮັກຕາ ຫົກກະສອບ ຫົກກະສອບ ສອງບ່ວງຖືວ່າຫົກກະສອບເນາະ 1 ເຮັກຕາ. ນີ້ຄືປຸຍເຄມີນະຄັບ ເປັນປຸຍເຄມີ. ພີ່ນ້ອງທັງຫຼາຍເຫັນຢູ່ບໍ່? ເຫັນຢູ່ບໍ່? ໂອ້ຍ ບໍ່ເຫັນ ພີ່ນ້ອງແຍກອອກຈາກກັນໄດ້ບໍ່? ຍັບຂຶ້ນມາເທິງນຳກະໄດ້ເນາະ ຂຶ້ນມາເທິງນຳກະໄດ້. ປຸຍເຮົາຊຶ່ງມີທັງເບິດ 17 ທາດອາຫານ ຊຶ່ງເປັນປຸຍທີ່ມີທາດອາຫານສູງທີ່ສຸດໃນບັນດາປຸຍຄູ່ມື້. ເປັນຂອງເຮົານີ້ເປັນປຸຍທີ່ມີທາດອາຫານສູງແຮງ ໃສ່ຫົກກະສອບສ່ຳກັນ ສອງຊ້ອນ ຖືວ່າຫົກກະສອບສ່ຳກັນ ໃສ່ຫົກກະສອບສ່ຳກັນ. ຄົນເຂົ້າໄປ ປຸຍເຮົາລະລາຍແລ້ວພ້ອມນະຄັບ ປຸຍເຄມີ ປຸຍເຮົານະຄັບ. ເປັນຫຍັງໄຟມັນຈຶ່ງຂຶ້ນ? ເພາະວ່າປຸຍຂອງເຮົາມີອາຫານຫຼັກ ອາຫານຮອງ ແລ້ວກະອາຫານເສີມ ລວມແລ້ວທັງໝົດ 17 ທາດອາຫານ ຊຶ່ງມີທາດອາຫານສູງແຮງນະຄັບ. ປີນີ້ທ່ານຊື້ໃສ່ເຮັກຕາໜຶ່ງຫົກກະສອບ ປີຕໍ່ໄປທ່ານອາດຊິຊື້ໃສ່ຫ້າກະສອບ ປີຕໍ່ໄປຊື້ສີ່ ປີຕໍ່ໄປຊື້ໃສ່ປີລະສີ່ສອບ. ເພາະວ່າມັນຊິມີທັງທາດເຫຼັກ ທາດທອງແດງ ກຳມະຖານ ໂອ້ຍ ຫຼາຍແຮງ ທາດສັງກະສີນະຄັບ ສູງແຮງ. ນີ້ທີ່ໄຟມັນຂຶ້ນ ເພາະວ່າທາດອາຫານເຮົາມັນມີຢູ່ໃນນີ້ຢູ່ແລ້ວນະຄັບ ມັນເຂົ້າໄປຢູ່ໃນນ້ຳຕົວນີ້ ມັນເລີຍຂຶ້ນ. ແຕ່ວ່າມື້ໃດກໍຕາມນະຄັບ ຖ້າທ່ານເອົາປຸຍເຮົາໄປໃສ່ເຂົ້າໄປໃນດິນ ທາດອາຫານມັນຊິກະຈາຍໄປທົ່ວພື້ນດິນຂອງທ່ານເລີຍ ເຮັດໃຫ້ດິນຂອງທ່ານອຸດົມສົມບູນ ບໍ່ເປັນກົດເປັນດ່າງ ບໍ່ສົ້ມບໍ່ເຄັມ ບໍ່ແໜ້ນ ກະຈາຍ NPK ທີ່ຢູ່ໃນດິນຂອງທ່ານອີກນະຄັບ. ທ່ານໃດທີ່ເຄີຍໃສ່ປຸຍເຄມີແລ້ວ ມາເບິ່ງກ່ອນດີວ່າ ເອົາປຸຍເຮົາໄປໃສ່ດິນຂອງທ່ານ ມັນຊິເກີດຫຍັງຂຶ້ນ? ມາເບິ່ງກັນ ເອົາປຸຍຂອງເຮົາໄປໃສ່ໃນດິນຂອງທ່ານທີ່ໃສ່ປຸຍເຄມີໄປແລ້ວ ໃສ່ເຂົ້າໄປ. ທ່ານເອົາໄປຫວ່ານປີນີ້ນະຄັບ ປຸຍເຄມີທີ່ມີໃນດິນ ແຮງຂຶ້ນກວ່າເກົ່າ ເຮັດໃຫ້ດິນຂອງທ່ານອຸດົມສົມບູນຂຶ້ນກວ່າເກົ່າ ມັນເປັນທາດອາຫານກໍຊ່ອຍກັນພ້ອມ. ນີ້ຂະໜາດມັນຕິດຢູ່ໃນນີ້ເດ້ນີ້ ນ້ຳມັນຕິດຊື່ໆ ມັນຍັງຕິດກັບໄຟນະຄັບ. ນີ້ຄືປຸຍຕາມທ້ອງຕະຫຼາດ ນີ້ຄືປຸຍເກົ້າກະເສດນາໂນ. ທ່ານເລືອກເອົາວ່າທ່ານຊິເອົາເກົ້າກະເສດນາໂນ. ຊິມີສ່ວນປະສົມຢູ່ໃນນີ້ຄົບເບັດເສັດ. ທ່ານສາມາດໃຊ້ຂວດດຽວ ຫຼືວ່າບວກກັບເພົາຕີນ ມັນຊິເພີ່ມທະວີຄູນການເຕີບໂຕຂອງນີ້ໄດ້ຫ້າເທົ່ານະຄັບ. ມັນຊິເຮັດໃຫ້ທ່ານເຕີບໂຕ. ເຂົ້ານະຄັບ ຖ້າທ່ານປູກເຂົ້າ ປູກກາເຟ ປູກມັນ ທ່ານສີດໄປ ສີດເບິດແລ້ວ ຕື່ນເຊົ້າໄປເບິ່ງໂລດຄັບ ຂຽວປຶດງາມປາກໂລດ. ຂອງເຮົາເລັວປານນັ້ນນະຄັບ ເພາະວ່າມັນເປັນປຸຍນະວັດຕະກຳໃໝ່ຍຸກໃໝ່ ທີ່ເຮັດອອກມາເພື່ອໃຫ້ພີ່ນ້ອງໄດ້ໃຊ້ຂອງຖືກ ແລ້ວກະຂອງດີ ແລ້ວກະສາມາດໃຊ້ໄດ້ດົນໄດ້ນານຄັບ. ໃຊ້ເຫຼືອ ພີ່ນ້ອງຍັງສາມາດເກັບເອົາໄວ້ໃຊ້ປີຕໍ່ໄປໄດ້ອີກ. ປຸຍເຮົາສາມາດຢູ່ໄດ້ເປັນ 4-5 ປີ ແຕ່ວ່າພີ່ນ້ອງໃຊ້ບໍ່ປານນັ້ນຫວາເນາະ ເທື່ອດຽວກໍຊິພໍແລ້ວນະ ເພາະວ່າທ່ານປູກຫຼາຍເດ້. ຜູ້ລາງຄົນມີກາເຟເປັນ 4-5 ເຮັກຕາ. ວິທີໃຊ້ບາດນີ້ຄັບ ໜຶ່ງຝາ ໃຊ້ຕົວນີ້ໜຶ່ງຝານະຄັບ ຕົວສີຂຽວໜຶ່ງຝາ ປະສົມພາວເວີກຣີນ ປະສົມສີສົ້ມ ໃຊ້ຕົວນີ້ເຄິ່ງຝາ ຕົວນີ້ເຄິ່ງຝາ ພາວເວີກຣີນໜຶ່ງຝາຄັບ ປະສົມກັນ ເພື່ອປ້ອງກັນບໍ່ວ່າຊິເປັນໂລກມະແລງຕ່າງໆ ເພື່ອປ້ອງກັນມັນຫົວເນົ່າ ເພື່ອປ້ອງກັນກາເຟລ່ວງກາເຟຫຼົ່ນ ໃຊ້ປະສົມກັນ. ພາຍຫຼັງນັ້ນແຫຼະ ສີດ ການສີດຄັບ ສີດເບົາໆ ເອົາໄປຕົ້ນໄມ້ນະຄັບ. ແຕ່ວ່າບາງທ່ານໃຊ້ວິທີຫົດເອົາ ປຽບຕັດກັບຕົ້ນກາເຟເທິງຂີ້ດິນ ອັນນັ້ນມັນເປືອງປຸຍນະຄັບ. ຖ້າທ່ານສີດແບບນັ້ນ ທ່ານຕ້ອງປັບໃຫ້ຫົວສີດທ່ານເປັນລະອອງຊະກ່ອນ ປັບໃຫ້ມັນເປັນຝອຍເປັນລະອອງກ່ອນ. ບາງທ່ານບໍ່ແມ່ນອອກມາແບບຝັກຕົວຫົວຜັກເນາະ ຕົ້ນກາເຟປຽກກັບຕົ້ນກາເຟ ຮາກກໍປຽກວ່າໄຫຼເຕີໄຫຼເຕີນ ມັນເປືອງນ້ຳຢາປຸຍເຮົາຊື່ໆນະຄັບ. ຈິງໆແລ້ວມັນບໍ່ຕ້ອງໃສ່ປານນັ້ນ ແຄ່ປະສົມຢ່າງລະນິດລະໜ້ອຍ ເຮົາກໍສີດທຳມະດາໄດ້ ບວກນ້ຳ 20 ລິດນະຄັບ ສີດ ແລ້ວກາເຟຂອງທ່ານຊິລຸກ ສີດຢ່າງໜ້ອຍສີ່ເທື່ອຄັບ. 10 ມື້ໄປເທື່ອໜຶ່ງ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 . ທ່ານຢ່າເຮັດຕາມໃຈເຈົ້າຂອງເດ້ ບໍ່ແມ່ນວ່າສີດເທື່ອດຽວກໍພໍດອກ ບໍ່ແມ່ນເດ້. ແຕ່ເຈົ້າຂອງກໍຍັງກິນເຂົ້າມື້ໜຶ່ງສາມເທື່ອພຸ້ນເນາະ ມີຢູ່ບໍ່ຜູ້ໃດກິນເຂົ້າເທື່ອດຽວ? ບໍ່ມີດອກນະຄັບ. ເຮົາຍັງກິນເຂົ້າມື້ໜຶ່ງສາມເທື່ອ ຕົ້ນໄມ້ມັນກໍຫິວດູຄືກັນ. ທ່ານຕ້ອງໄປຢ່າງໜ້ອຍ 10 ມື້ຄັບ ຢ່າງໜ້ອຍ ຖ້າຢ່າງຫຼາຍຄືບໍ່ເກີນ 15 ມື້ນະຄັບ. ແຕ່ວ່າທ່ານຕ້ອງໄປທຸກ 10 ມື້ 10 ມື້ໄປ 10 ມື້ໄປ 10 ມື້ໄປ ສີດ ເພື່ອເຮັດໃຫ້ຕົ້ນໄມ້ມັນໄດ້ກິນທາດອາຫານທີ່ເຮົາສີດເຂົ້າໄປນີ້ຄັບ. ມັນເຮັດໃຫ້ຕົ້ນໄມ້ຂອງທ່ານອອກດອກເລັວຂຶ້ນ ອອກດອກເລັວໂຕໄວນະຄັບ. ທ່ານຊິໄດ້ເກັບໝາກໄວ ຖ້າເປັນກາເຟສຸກພ້ອມກັນເບິດຕົ້ນ ບໍ່ໄດ້ໄປເກັບເທື່ອລະໜ່ວຍດອກນະຄັບ. ຖ້າເປັນມັນນະຄັບ ມັນທ່ານຊິແຂງແຮງ ສາມາດເອົາລຳມັນໄປຂາຍກໍໄດ້ ເອົາລຳໄປເປັນກ້າໃໝ່ກໍໄດ້. ບັດນີ້ ສ່ວນກາເຟໂຕນີ້ນະຄັບ ເຮົາມີສິນຄ້າໜຶ່ງໂຕທີ່ຢາກແນະນຳທ່ານ. ກາເຟໂຕນີ້ຊື່ວ່າກາເຟ YM Coffee Gold ເປັນກາເຟທີ່ໄດ້ມາດຕະຖານລະດັບສາກົນ ເປັນກາເຟທີ່ໄດ້ມາດຕະຖານໃນການດູແລສຸຂະພາບ ເພາະວ່າກາເຟຂອງເຮົາມີສ່ວນປະກອບຂອງສະໝຸນໄພທັງເບິດ 10 ກວ່າຊະນິດນະຄັບ 10 ກວ່າຊະນິດຢູ່ໃນກາເຟໂຕນີ້. ກາເຟໂຕນີ້ນະຄັບ ມີສ່ວນປະກອບຂອງເກົາກີ້ ຊຶ່ງເປັນສະໝຸນໄພທີ່ເລື່ອງລະບົບສາຍຕາ ແລະ ເຮົາຍັງມີຄໍລາເຈນທີ່ສະກັດຈາກ ບຳລຸງສະໝອງ ເຮັດໃຫ້ຄວາມຈຳທ່ານກັບມາຄືນ. ຜູ້ໃດຂີ້ຫຼົງຂີ້ລືມ ກິນກາເຟເຮົາຕິດຕໍ່ກັນພາຍໃນໄລຍະເວລາບໍ່ເກີນ 10 ຖົງຄັບ ສະໝອງທ່ານຊິກັບມາຈາກ ໂຕທີ່ມີສ່ວນປະກອບຂອງເກົາກີ້ ເກົາກີ້ຍັງຊິຊ່ອຍດູແລເລື່ອງລະບົບສາຍຕາ. ມັນອາດຈະບໍ່ໄດ້ຜົນຜະລິດຕາມທ່ານຢາກໄດ້. ຖ້າທ່ານຊື້ເປັນຊຸດ ບັດມັນເປັນຊອຍກັນ ເຮັດໃຫ້ທ່ານໄດ້ຜົນລະໝາກມັນຫຼາຍນະຄັບ ຜົນລັບມັນຊິໄດ້ຫຼາຍ. ທ່ານໃຊ້ປະສົມກັນນະຄັບ ໃຫ້ມັນຊ່ອຍກັນ ແລ້ວທ່ານຊິໄດ້ຫຼາຍຂຶ້ນນະຄັບ. ຊື້ເປັນຊຸດຄຸ້ມກວ່າຄັບ ຊື້ເປັນຊຸດຄຸ້ມກວ່ານະ. ຊ່ວງນີ້ໃຜສົນໃຈຢາກໄດ້ຫຍັງຄັບ ຖາມຜູ້ນຳ ຜູ້ນຳປະຕິບັດ. ບ່ອນໃກ້ໆ ບາງບ່ອນກໍຂາຍ 700,000 ບາງບ່ອນກໍຂາຍ 700,000 ປາຍເນາະ ຢູ່ກັບການຄ້າການຂາຍເນາະ. ແຕ່ມື້ນີ້ພິເສດສຸດໆ ຜູ້ໃດທີ່ຈະເອົາໃນມື້ນີ້ເນາະ ຊື້ປຸ໋ຍໃນມື້ນີ້ ສະເພາະມື້ນີ້ເດີ ຢ້ຳມື້ນີ້ ເລີກງານໄປແລ້ວກໍບໍ່ໄດ້ເດີ ຢ້ຳມື້ນີ້ ລາຄາ 600,000 ກີບຕໍ່ກະສອບ. ດີບໍ່ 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 ດີ? ກໍຄືສະເລ່ຍວ່າໂຕນໜຶ່ງຖືກຢູ່ 12 ລ້ານເນາະ ແຕ່ພິເສດ ຖ້າວ່າຜູ້ໃດຊື້ເປັນໂຕນກໍຄື 20 ກະສອບເນາະ 20 ກະສອບນີ້ ບໍລິສັດເຮົາຈະມີແຖມ ເພາະມື້ນີ້ມື້ງານມື້ດຽວເດີ ແຕ່ຖ້າວ່າພີ່ນ້ອງບໍ່ໄດ້ຖືເງິນເນາະ ຖືຜູ້ມີບັນຊີໂອນກະໂອນເລີຍກະບໍ່ເປັນຫຍັງ ແຕ່ຖ້າພີ່ນ້ອງບໍ່ໄດ້ຖືເງິນກະໃຫ້ມາຄຸຍກັບທາງບັນຊີເພິ່ນເນາະ ວ່າຊິຕົກລົງກັນແບບໃດເນາະ. ແຕ່ວ່າລາຄາມັນສຸດຄຸ້ມເດີພີ່ນ້ອງເດີ ເວລາລາຄາມັນສຸດຄຸ້ມເນາະ ຖ້າເປັນຜູ້ ສະແດງວ່ານ້ຳເຂົາສະອາດ ກິນໄດ້ ບໍ່ເປັນພິດເປັນໄພເນາະ ແຕ່ວ່າບໍ່ແມ່ນໂຄສະນາໃຫ້ເຂົາເດີ. ມາເບິ່ງບາດນີ້ຄັບວ່າ ນີ້ປຸ໋ຍເຮົາ ນີ້ປຸ໋ຍເຄມີ ມາເບິ່ງວ່າປຸ໋ຍເຄມີທີ່ທ່ານຊື້ໃຊ້ຕາມທ້ອງຕະຫຼາດ ມັນເປັນແນວຈັ່ງໃດ? ສົມມຸດວ່າທ່ານໃສ່ໄປ 1 ເຮັກຕາ ຫົກກະສອບ ຫົກກະສອບ ສອງບ່ວງຖືວ່າຫົກກະສອບເນາະ ເຮັກຕາ. ນີ້ຄືປຸ໋ຍເຄມີນະຄັບ ຖ້າເປັນປຸ໋ຍເຄມີ ນປຸ໋ຍທີ່ມີທາດອາຫານສູງທີ່ສຸດໃນບັນດາປຸ໋ຍຄູ່ມື ເປັນຂອງເຮົາ ເປັນປຸ໋ຍທີ່ມີທາດອາຫານສູງແຮງ ໃສ່ຫົກກະສອບສ່ຳກັນ ສອງຊ້ອນ ຖືວ່າຫົກກະສອບສ່ຳກັນ ໃສ່ຫົກກະສອບສ່ຳກັນ ຄົນເຂົ້າໄປ ປຸ໋ຍເຮົາລະລາຍເລັວພ້ອມນະ ປຸ໋ຍເຄມີບໍ່ໄດ້ຕ່າງຈາກນ້ຳເປົ່າ ປຸ໋ຍເຄມີ ມາເບິ່ງປຸ໋ຍເຮົາບັດ ນີ້ຄືປຸ໋ຍຂອງເຮົານະຄັບ ເປັນຫຍັງໄຟມັນຈຶ່ງຂຶ້ນ? ເພາະວ່າປຸ໋ຍຂອງເຮົາມີອາຫານຫຼັກ ອາຫານຮອງ ແລ້ວກະອາຫານເສີມ ລວມແລ້ວທັງໝົດ 17 ທາດອາຫານ ຊຶ່ງມີທາດອາຫານສູງແຮງນະຄັບ ປີນີ້ທ່ານຊື້ໃສ່ເຮັກຕາໜຶ່ງຫົກກະສອບ ປີຕໍ່ໄປທ່ານອາດຊິຊື້ໃສ່ຫ້າກະສອບ ປີຕໍ່ໄປຊື້ສີ່ ປີຕໍ່ໄປຊື້ໃສ່ປີລະສີ່ສອບກໍໄດ້ ເພາະວ່າດິນຂອງທ່ານມັນອຸດົມສົມບູນໄປດ້ວຍທາດອາຫານແລ້ວ ເພາະວ່າທາດອາຫານເຮົາຫຼາຍອີ່ຫຼີນະຄັບ ທາດອາຫານເຮົາມັນຫຼາຍອີ່ຫຼີ. ມີກຳໄລເດີພີ່ນ້ອງເດີ ລາຄາມື້ນີ້ໃຫ້ໄດ້ແຕ່ມື້ດຽວ ເພາະວ່າມື້ນີ້ຄືງານເນາະ ມື້ນີ້ຄືມື້ເປັນງານ ຢູ່ໃສກໍຕາມເນາະ ຖ້າເປັນມື້ງານລາຄາຂອງຈະຖືກລົງເນາະ ປົກກະຕິປຸ໋ຍມິດເຮົາຂາຍຢູ່ກະສອບລະ 700,000 ຢ່າງຫຼຸດ 680,000 ໜ້າຮ້ານເດີ ໜ້າຮ້ານເດີພີ່ນ້ອງເດີ ແຕ່ຖ້າຊື້ເປັນໂຕນເຮົາຈະຂາຍໄດ້ລາຄາ 650,000 ເນາະ ແຕ່ມື້ນີ້ເປັນລາຄາພິເສດໃຫ້ພີ່ ທ່ານຈະນຶກຈັກໜ້ອຍ ທ່ານຊິເຫັນລາງວັນວ່າມີອີ່ຫຍັງແດ່ເນາະ ໃຜຊິໂຊກຊິໝານຊື້ສິນຄ້າແລ້ວໄດ້ຂອງລາງວັນກັບບ້ານເນາະ ເອົາ ກໍວ່າກັນໄປເດີພີ່ນ້ອງເດີ ເອົາແບບເທ່ໆໂລດວ່າຊັ້ນເນາະ ເອົາ ມີຫຍັງກໍຖາມທາງພະແນກບັນຊີເພິ່ນເດີ ທາງຄະນະກຳມະການຂອງເຮົາເນາະ ສອບຖາມເພິ່ນ ເພາະວ່າ ໂອເຄເນາະທຸກທ່ານເນາະ ຫຼັງຈາກຈົບການບັນຍາຍໃຫ້ຄວາມຮູ້ ແລ້ວກໍຈົບການ ຜູ້ໃດເຄີຍໃຊ້ອາດຈະຖືກລົງເດີ ໃຫ້ໂປຣໂມຊັນຕ່າງໆຈາກທ່ານປະທານເພິ່ນເນາະ ອັນນີ້ແມ່ນການຊ່ວງປິດການຂາຍເນາະ ບັນດາທີມ ແຕ່ລະທີມທີ່ນຳພາຄົນເຂົ້າມາຮ່ວມງານ ພວກພີ່ໆຂອງເຮົາທີ່ທ່າແຕງໃນມື້ນີ້ ທາງຜູ້ນຳພາເພິ່ນຈະນຳພາບັນດາສະມາຊິກເຂົ້າມາຊື້ເຄື່ອງເນາະ. ກໍວ່າກັນໄປເດີ ໂອເຄ ທຸກທ່ານມາເບິ່ງຊົມບັນຍາກາດການຊື້ສິນຄ້າເນາະ ຈາກພໍ່ແມ່ພີ່ນ້ອງທີ່ເຂົ້າມາຮ່ວມງານ ພວກພີ່ໆຂອງເຮົາທີ່ເມືອງທ່າແຕງມື້ນີ້ ຊົມບັນຍາກາດສົດໆແບບຣຽວທາມເລີຍທຸກທ່ານ ພາບບັນຍາກາດການຊື້ສິນຄ້າຈາກບໍລິສັດພລັສໂກລາວ ປຸ໋ຍເກົ້າກະເສດນາໂນ ແລະ ກາເຟພລັສໂກ ສຸຂະພາບບຳລຸງສາຍຕາ ບາຍເອັມ ຄອຟຟີ ເກີລ. ເດີ ຂຽນຊື່ບ້ານ ຂຽນຊື່ນາມສະກຸນໃຫ້ມັນຊັດເຈນ ແລ້ວກໍຂຽນຊື່ບ້ານວ່າເຈົ້າຂອງມາຈາກບ້ານໃດ ໃຫ້ໝູ່ອ່ານອອກ ແລະ ອ່ານບໍ່ອອກບໍ່ໄດ້ເດ້ ຂຽນແລ້ວ ຜູ້ໃດຂຽນແລ້ວເອົາມາໃສ່ໃນຂັນນີ້ເດີ ຂຽນແລ້ວເອົາມາໃສ່ນີ້ ດຽວຈະວາງໄວ້ນີ້ ຜູ້ໃດຂຽນໃບສະຫຼາກແລ້ວເອົາມາວາງໄວ້ໃນຂັນນີ້. ມາຊົມພາບບັນຍາກາດການຊື້ສິນຄ້າຈາກທາງລູກຄ້າເນາະ ຊື້ສິນຄ້າປຸ໋ຍມິດ ປຸ໋ຍນ້ຳ ແລະ ຜະລິດຕະພັນເພື່ອສຸຂະພາບຂອງບໍລິສັດພລັສໂກລາວເຮົາເນາະ ລົງພື້ນທີ່ໃຫ້ຄວາມຮູ້ກັນຢູ່ທີ່ສະໂມສອນເມືອງທ່າແຕງ ແຂວງເຊກອງ ງານ OPP ສັນຈອນຂອງບໍລິສັດພລັສໂກລາວ ມາຊົມພາບບັນຍາກາດນຳກັນເນາະທຸກທ່ານເນາະ. ເຈົ້າມືໃຫຍ່ເພິ່ນເໝົາ 30 ໂຕນລົດພ່ວງເອົາໄວ້ໃສ່ ໃຫ້ເວລາອີກ 10 ນາທີເດີ ຜູ້ໃດຢາກໄດ້ສະຫຼາກລາງວັນ ພີ່ນ້ອງເອີຍ ລີບໆເດີ ໃຜຊິເອົາຫຍັງ ເອົາຫຍັງກໍວ່າກັນໄປ ເພິ່ນມີເວລາໃຫ້ 10 ນາທີ ໃຜຊື້ຫຍັງ ຊື້ຫຍັງກໍເອົາໄປຢ່ອນເລີຍ ບໍ່ໄປສະຫຼາກ. ເອົາ ວ່າກັນໄປ. ມາຊົມພາບບັນຍາກາດການສັ່ງຈອງສິນຄ້າເນາະ ຈັບຈອງສິນຄ້າ ແລ້ວກະບາງທ່ານກະຈັບຈອງ ບາງທ່ານກະຈ່າຍເງິນສົດເນາະ ຈ່າຍເງິນສົດ. ທ່ານໃດທີ່ວ່າຈ່າຍເງິນສົດຊື້ສິນຄ້າຈາກບໍລິສັດພາສໂກຂອງເຮົາໃນມື້ນີ້ ກໍມີໂປລາຄາພິເສດດີໆຈາກທາງບໍລິສັດພາສໂກລາວເຮົາເນາະ. ຊື້ສິນຄ້າທຸກປະເພດ ໄດ້ຮັບຄູປອງຊິງໂຊກໃນມື້ນີ້ເລີຍ. ມາເບິ່ງນະ ວ່າຜູ້ໃດຊິເປັນຜູ້ໂຊກດີໄດ້ລາງວັນ. ຖ່າຍຮູບໄປແດ່ ເພິ່ນກໍຢາກໄດ້ພາບຄືກັນເດ້. ຊື້ແລ້ວເພິ່ນຢາກຖ່າຍຮູບ. ມາຖ່າຍຮູບ ຖ່າຍຮູບເນາະ. ຖ່າຍໃຫ້ມັນເຫັນຈໍເດີ. ພີ້ ປິ່ນຫຼັງໃສ່ຈໍພີ້ເດີ ປິ່ນຫຼັງໃສ່ຈໍພີ້ ມາ ມາ ປິ່ນຫຼັງໃສ່ຈໍ. ໃຜຊິບໍ່ໝານກະແລ້ວແຕ່ແລ້ວເນາະ. ຄືກັນກັບເຮົາໄປຫຼິ້ນໄພ້ຫັ້ນແຫຼະ ບັດເສຍມັນກະເສຍ. ໃຫ້ເວລາອີກ 3 ນາທີເດີພີ່ນ້ອງເດີ ດ່ວນໆເດີ. ໃຫ້ເວລາອີກ 3 ນາທີ. ເອົາ ຈັ່ງໃດຝ່າຍທັງເຈັດຄົນເຮົາກັນແລ້ວບໍ່ ທັງກົກຕູນ ຕົກລົງກັນໄດ້ແລ້ວບໍ່? ລາຄາພິເສດມື້ນີ້ ມື້ດຽວເດີພີ່ນ້ອງເອີຍ ເຂົ້າໃຈບໍ່? ມື້ດຽວ ມື້ອື່ນເປັນລາຄາຕ່າງໄປເດີ. ມື້ນີ້ມື້ດຽວເດີພີ່ນ້ອງເດີ ມື້ອື່ນກໍເປັນລາຄາໃໝ່ ເປັນລາຄາປົກກະຕິຂອງບໍລິສັດ. ໃຜຊິໄດ້ຢາກຖ່າຍຮູບຖ່າຍຫຍັງກໍເຊີນທາງດ້ານໜ້າເດີ ເພາະວ່າເພິ່ນມີມືກ້ອງຢູ່ເດີ ມືກ້ອງເພິ່ນຖ່າຍໃຫ້. ເອົາ ຈັດໄປ. ສອງຕັນແຖມທ່ຽວຟຣີໜຶ່ງທີ່ນັ່ງ ເອົາບໍ່ ແລ້ວແຕ່ທ່ານເນາະ ໄປຫຼືບໍ່ໄປແລ້ວແຕ່ທ່ານ ແຕ່ເພິ່ນແຖມເນາະ. ອັນນັ້ນເປັນລາຄາພິເສດ ໃຫ້ລາງວັນພິເສດແບບທ່ານປະທານລາວເວົ້ານັ້ນແຫຼະເນາະ. ມີງານ ມີເງິນ ມີທ່ຽວ ມີລາງວັນພິເສດເດີພີ່ນ້ອງເດີ. ມື້ນີ້ຖືວ່າມື້ງານກໍເປັນມື້ພິເສດໃຫ້ພີ່ໃຫ້ນ້ອງເນາະ ຊາວເມືອງທ່າແຕງເຮົາ ກໍຄືຊາວເມືອງປາກຊ່ອງ ເອົາຄືນກຳໄລໃຫ້ພໍ່ແມ່ພີ່ນ້ອງບ້ານເຮົາເນາະ. ໃຜເປັນລູກຄ້າປຸ໋ຍມາແຕ່ປີ 2023 24 ມື້ນີ້ມາຄືນກຳໄລໃຫ້ເນາະ ເປັນສິນຄ້າຫຼຸດລາຄາເນາະ. ອັນທ່ານເຄີຍຊື້ 700,000 800,000 ມື້ນີ້ເຮົາຂາຍໃຫ້ພຽງແຕ່ 600,000 ເນາະພີ່ນ້ອງເນາະ. ເປັນມື້ຫຼຸດລາຄາເນາະ ສະເພາະໃນງານນີ້ ມື້ນີ້ມື້ດຽວເດີພີ່ນ້ອງເດີ. ມື້ອື່ນບໍ່ກ່ຽວ ມື້ອື່ນເປັນລາຄາປົກກະຕິ. ແຕ່ຂ່າວດີມາອີກ ເພິ່ນທົດເວລາໃຫ້ອີກ ທົດເວລາ 5 ນາທີແບບຕື່ນ ພິເສດກໍແມ່ນຊາວເມືອງທ່າແຕງ ຊາວເມືອງປາກຊ່ອງເນາະ ທີ່ໄດ້ຮ່ວມງານ. ມາຊົມພາບບັນຍາກາດການເຂົ້າຮ່ວມ ແລະ ຊື້ສິນຄ້າຈາກພໍ່ແມ່ປະຊາຊົນທາງບ້ານ ຫຼາຍບ້ານເນາະ ໃນເມືອງທ່າແຕງເນາະ ທີ່ວ່າເພິ່ນເຂົ້າມາຮ່ວມງານ OPP ສັນຈອນ ຢູ່ທີ່ສະໂມສອນເມືອງທ່າແຕງ ແຂວງເຊກອງນະ. ໃຜຢາກໄດ້ ມີໃຜຢາກໄດ້ເດີ. ໂອເຄ ໂອເຄ ຖ່າຍໂລດ ຖ່າຍໂລດ ບໍ່ເປັນຫຍັງ. ເອົາມາ ມາ ຢືນທາງຂ້າງບໍ່ ຖ່າຍຮູບນຳເພິ່ນແດ່. ເອົາວ່າກັນໄປເດີພີ່ນ້ອງເດີ. ໄດ້ຮູບໄດ້ພາບ ໄດ້ໃບຄູປອງເບິດແລ້ວຕິ ໄດ້ບໍ່? ໄດ້ແລ້ວ ຟ້າວຂຽນໄປຢອດລົງຖັງເດີ ຍັງເຫຼືອເວລານິດດຽວເດີ. ເອົາ ມີແລ້ວບໍ່ວິກ? ໂອ້ ຂຽນຢູ່ນອກກໍໄດ້ ເຂົາມີວິກຢູ່ນອກເດີ. ຂຽນນຳມາຢອດ. ເອົາ ຂຽນຢູ່ນອກກໍໄດ້ເດີ. ມື້ນີ້ເຫຼືອເວລາອີກນິດໜຶ່ງເດີພີ່ນ້ອງເດີ ເພາະວ່າຂ້າພະເຈົ້າໄປຂໍທົດເວລານຳເພິ່ນ ເພື່ອໃຫ້ພີ່ນ້ອງເຮົາໄດ້ຊື້ໄດ້ໃຊ້ເນາະ ໃຫ້ໄດ້ລາງວັນກັບບ້ານ. ອັນນີ້ເປັນລາງວັນພິເສດໃຫ້ພີ່ນ້ອງເດີ ເປັນລາງວັນພິເສດເນາະ ໃຫ້ພີ່ນ້ອງຊາວບ້ານເຮົາ. ມາຊື້ແລ້ວ ມາຊື້ແລ້ວ ຊາວເມືອງທ່າແຕງ ຊາວເມືອງປາກຊ່ອງເນາະ ທີ່ໄດ້ຮ່ວມງານ. ມາແມ່ມາ ດ່ວນເດີ. ຈັກໜ່ອຍເພິ່ນປິດໄດ໋ນີ້ ຂ້າພະເຈົ້າມີກົດເວລານຳເພິ່ນຊື່ໄດ໋ນີ້ເນາະ. ມາແມ່ມາ ມາຫາທາງບັນຊີ ຊີເພິ່ນ ມາຫາທາງບັນຊີເພິ່ນນຳພະແນກຝ່າຍຂາຍເພິ່ນເດີ. ໃຜຢາກໄດ້ຫຍັງໄດ້ຫຍັງກໍຕິດຕໍ່ມາ. ໃຜຢາກໄດ້ ມີໃຜຢາກໄດ້ອີກ ລຸກຂຶ້ນມາເລີຍ ລຸກຂຶ້ນມາເລີຍ ລຸກໄປທາງນີ້ເດີ ທາງເຄົາເຕີເພິ່ນ. ຄິດວ່າເຮົາຊິຊື້ຫຍັງແດ່ ມາຫາເພິ່ນເດີ ເພື່ອໃຫ້ມັນທັນກັບສະຫຼາກລາງວັນ. ເອົາ ມາເລີຍ ມາເລີຍ. ເອົາ ໃຜຢາກເຊີນດ້ານໜ້າເວທີເດີ. ເຊີນດ້ານໜ້າເວທີກໍໄດ້ ອອກມາຢູ່ໄປເດີ. ຢືດເສັ້ນຢືດສາຍເດີ ເດີ. ໝົດເວລາ 5 ນາທີ ແບບນີ້ຄືບອນວ່າຊັ້ນ. ບັນຍາກາດໃນການຊື້ຂາຍ ໃຜຢາກໄດ້ ຂາຍສິນຄ້າຂອງ ສະຫຼາກ ຢາກໄດ້ລາງວັນເດີ ພີ່ນ້ອງເດີ. ເອົາ ງານ Business OPP ເປີດໂອກາດທາງການກະສິກຳຍຸກໃໝ່ ເພື່ອສຸຂະພາບທີ່ດີ ເພື່ອກ້າວກະເສດນາໂນເນາະ. ວັນທີ 22 ເດືອນ 3 ປີ 2025 ໝົດເວລາໄປ 5 ນາທີແລ້ວ ພີ່ນ້ອງເດີ. ວັນນີ້ບໍ່ໄດ້ ງານຮັບຂໍ້ມູນຄວາມຮູ້ ໃຜບໍ່ຮັບກໍຖືວ່າສະຫຼະສິດເດີ. ໃສ່ສິນຄ້າ ໃຜໄດ້ໄວ້ ໃຫ້ຮີບຂຽນເດີ ຊື້ຂາຍກັນເນາະ. ໃຫ້ຮີບຂຽນນຳ ມາຢອດລົງຂັນນຳເພິ່ນເດີ. ໃຜມີແລ້ວ ໃຜມີແລ້ວ ໃບຄູປອງ ໃບສີຂຽວ ຂຽນນຳພ້ອມ. ຕອນທ້າຍ ສິນຄ້າຈັບສະຫຼາກ ມັນຈັ່ງຊິບໍ່ເສຍສິດໄດ໋. ຈັບສະຫຼາກລາງວັນກັນ ມາຈ່າຍເງິນໄປ. ເອົາ ດ່ວນໆ ດ່ວນໆ ເລີຍເດີ. ໃຜໄດ້ໃບຄູປອງແລ້ວ ເພາະວ່າທາງໜ່ວຍງານເພິ່ນທົດເວລາໃຫ້ 5 ນາທີແບບເຕະບານວ່າຊັ້ນນະ. ເພິ່ນມີທົດເວລາໃຫ້ໄດ້ພຸ້ນ. ເອົາ ຫິ້ວໆ ແລ້ວກໍຖ່າຍຮູບ. ໂອ້ ຕົບມືໃຫ້ທາງຜູ້ໃຫຍ່ບ້ານບ້ານຫ້ວຍຊາຍເຮົາເນາະ. ເພິ່ນກໍຢາກໄດ້ໄວ້ສະຫຼາກລາງວັນຄືກັນເດ້. ສອງທ່ານເພິ່ນ ຄະນະບ້ານເຮົາເນາະ ບ້ານຫ້ວຍຊາຍເພິ່ນ ໄດ້ແຫຼະ ຫົວໜ້າໃຫຍ່ ໂອ້ ເພິ່ນຍັງໄປກໍ່ສະຫຼາກຢູ່. ເອົາ ຖ່າຍຮ່ວມກັນກໍໄດ້ ບໍ່ເປັນຫຍັງເນາະ. ອີກ 5 ນາທີພີ່ນ້ອງ ໃຜບໍ່ທັນມີອີກດ່ວນ ອີກດ່ວນ. ດຽວເພິ່ນປິດ. ມື້ນີ້ດີໃຈທີ່ໄດ້ມີໂອກາດໄດ້ມາຮ່ວມງານນຳເນາະ ແລ້ວກະຂ້າພະເຈົ້າກໍຄືຈະມີແນວດີໆມາໃຫ້ທຸກທ່ານ. ດີບໍ່ ແບບນີ້ດີບໍ່? ປ້ຳປຸ໋ຍຜ່ານມາດີບໍ່? ສັບພະຄຸນຄັກບໍ່? ສົນໃຈເລື່ອງລາຄາບໍ່? ຜູ້ໃດສົນໃຈລາຄາພິເສດແດ່ ຍົກມືໃຫ້ເບິ່ງແດ່. ທີ່ເຫຼືອນີ້ ທີ່ເຫຼືອນີ້ເປັນແນວໃດ? ທີ່ເຫຼືອຢາກໄດ້ລາຄາພິເສດຢູ່ບໍ່? ຢາກບໍ່? ຢາກ ທາງຫຼັງຢາກບໍ່? ຢາກ ໂອເຄ ຕົບມືໃຫ້ເຈົ້າຂອງອີກເທື່ອໜຶ່ງເດີ. ເພາະວ່າມື້ນີ້ໂຊກດີເນາະ ຈາກທາງປະທານພາສໂກລາວເຮົາ ແລ້ວກໍຜູ້ຈັດການໃຫຍ່ເນາະ ທີ່ສະເໜີລາຄາພິເສດໃຫ້ເນາະ ກໍຄືປຸ໋ຍເນາະ. ໂອເຄ ເພື່ອບໍ່ເປັນການເສຍເວລາເນາະ ມື້ນີ້ເຮົາມີຂອງແຈກຂອງແຖມມາໃຫ້ທຸກທ່ານນຳ. ເອົາບໍ່? ເອົາບໍ່? ເອົາ. ໂອເຄ ໃຜແນ່ເນາະ. ໂອເຄ ເລີ່ມຈາກປຸ໋ຍເດີ. ປຸ໋ຍນີ້ກໍຄື ຊອງໜຶ່ງປົກກະຕິຖ້າເປັນລາຄາຂາຍທົ່ວໄປເນາະ ເປັນລາຄາຂາຍທົ່ວໄປ ໂອ້ ພິເສດສຸດໆເດີ ນີ້ພິເສດສຸດໆເດີ. ຂ້າພະເຈົ້າຕົກໃຈວ່າລາຄານີ້ມັນເກີດຂຶ້ນໄດ້ຈັ່ງໃດເນາະ ເພາະວ່າຈາກເດີມລາຄາປົກກະຕິທີ່ເຮົາຂາຍກັນນະເນາະ ປຸ໋ຍຫັ້ນລາຄາຂາຍຫັ້ນແມ່ນຊອງໜຶ່ງ 680,000 ລາຄາຂາຍທົ່ວໄປຕາມທ້ອງຕະຫຼາດທົ່ວໄປເດີ. ບາງບ່ອນໃກ້ໆ ບາງບ່ອນກໍຂາຍ 700,000 ບາງບ່ອນກໍຂາຍ 700,000 ປາຍເນາະ ຂຶ້ນກັບການຄ້າການຂາຍເນາະ. ແຕ່ມື້ນີ້ພິເສດສຸດໆ ຜູ້ໃດທີ່ຈະເອົາໃນມື້ນີ້ເນາະ ຊື້ປຸ໋ຍໃນມື້ນີ້ ສະເພາະມື້ນີ້ເດີ ຢ້ຳມື້ນີ້ ເລີກງານໄປແລ້ວກໍບໍ່ໄດ້ເດີ ຢ້ຳມື້ນີ້ ລາຄາ 600,000 ກີບຕໍ່ກະສອບ. ດີບໍ່ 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 ດີ? ກໍຄືສະເລ່ຍວ່າໂຕນໜຶ່ງຖືກຢູ່ 12 ລ້ານເນາະ ແຕ່ພິເສດ ຖ້າວ່າຜູ້ໃດຊື້ເປັນໂຕນ ກໍຄື 20 ກະສອບເນາະ 20 ກະສອບນີ້ ບໍລິສັດເຮົາຈະມີແຖມປຸ໋ຍນ້ຳໃຫ້ຟຣີອີກໜຶ່ງຕຸກ. ເອົາບໍ່? ແຖມປຸ໋ຍນ້ຳນີ້ ນີ້ແຖມປຸ໋ຍນ້ຳຕົວນີ້ນີ້ເນາະ ເລືອກເອົາສີໃດກໍໄດ້ເນາະ. ດີບໍ່ ແບບນີ້ດີບໍ່ເນາະ? ການຊື້ກໍໝາຍຄວາມວ່າ ຖ້າເປັນບຸກຄົນຊື້ຄົນດຽວກໍໄດ້ ຫຼືວ່າມານຳກັນເປັນ ສະເພາະລົດ ເປັນສະເພາະທີມ ສະເພາະບ້ານ ກະໄດ້ແນວນີ້ ດີບໍ່? ແບບນີ້ດີບໍ່? ອະນຸຍາດຕົບມືໃຫ້ນາຍປະທານ ເພິ່ນໃຫ້ໂປຣໂມຊັນດີໆເຮົາແນວນີ້ເນາະ ແລ້ວກະພິເສດ ຖ້າວ່າ ຍັງຊື້ຂາຍບໍ່ທັນແລ້ວເນາະ ມາຈັບສະຫຼາກວ່າ ຍັງຊື້ຂາຍບໍ່ທັນແລ້ວ ຍັງມາຊື້ກັນຍັງຢູ່. ເຫຼືອ 2 ນາທີເດີ ເຫຼືອ 2 ນາທີເດີ ດ່ວນເດີ ຜູ້ໃດໄປຍ່ຽວໄປຕົດກໍບອກກັນແດ່ ເວລາຊິເບິດແລ້ວ. ເຫຼືອ 2 ນາທີ ເພື່ອຊິໄດ້ສະຫຼາກມາເດີພີ່ນ້ອງເດີ ໄດ້ແລ້ວນີ້ ລາງວັນ ຂຽນ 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 ຂຽນໄວໆ ໄດ້ລະ ມີປາກກາຢູ່ບໍ່ລະ? ມີມິກຢູ່ບໍ່ລະ? ອັນນີ້ພໍ່ໃຫຍ່ມິກຢູ່ແນ່ ເກັບກະສອບ ໂອ້ຍ ເກັບກະເປົາຢູ່ຫະ. ນີ້ໆ ເອົາ ຂຽນ ຂຽນ ໄດ້ຜູ້ລະຈັກໃບລະ? ເອົາ ຂຽນ ຂຽນ. ຕົວນີ້ແມ່ນລາງວັນ ຈັບສະຫຼາກລາງວັນ. ໄດ້ຈັກໃບລະ? ເອົາ ຂຽນ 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 ພວກມຶງຂຽນ ໃສ່ຊື່ເຂົາໂລດ ຂຽນໂຕງາມໆເດີ ຈັກຄົນຈົບ. ເຮົາໃຫ້ເວລາອີກ 5 ນາທີນະຄັບ ຖ້າເຖິງເວລາ 5 ນາທີນີ້ ເຮົາຊິປິດເດີບາດນີ້. ຟ້າວຂຽນຄັບ ຟ້າວຂຽນ ນັ້ນລະ ຟ້າວຂຽນນະຄັບ ຟ້າວຂຽນເດີ. ຂຽນຊື່ ຂຽນນາມສະກຸນ ແລ້ວກໍຊື່ບ້ານເຂົ້າໄປ ຂຽນເລີຍຄັບ. ເອົາ ຂຽນ ຂຽນ ເພາະວ່າຈັກໜ່ອຍເພິ່ນຊິມາປິດປະຕູ ເຮົາຊິອອກບໍ່ໄດ້ ເພິ່ນຊິອອກ ເພິ່ນຊິອອກເມືອບໍ່ໄດ້ເດ້ ເພິ່ນຊິລັອກປະຕູ. ມັນເບິດເວລາແລ້ວ ຟ້າວຂຽນຄັບ ຂຽນເລີຍ. ຟ້າວຂຽນຄັບ. ເອົາ ເຫຼືອອີກ 4 ນາທີ. ຊື້ຂອງຕໍ່ ອີກ 4 ອີກ 4. ໃຫ້ເພິ່ນຊື້ຂອງຕໍ່. ເອົາ ເຫຼືອອີກ 3 ນາທີ ອີກ 3 ອີກ 3 ອີກ 3. ນັບເກົ້າແລ້ວ ນັບເກົ້າແລ້ວ ເອົາມາໃສ່ຂັນ ເອົາມາໃສ່ຂັນ ເອົາມາໃສ່ຂັນ. ໂອ້ຍ ສອນເຮັດຈັ່ງໃດ? ພາສໂກລາວ ເອົາ ສອງ ສອງ ເອົາ ສາມ ທີໜຶ່ງ ທີໜຶ່ງ ບໍ່ແມ່ນທີໜຶ່ງເດ້ ເອົາໃໝ່ ເອົາ ໜຶ່ງ ອີຫຍັງ ທີໜຶ່ງມາແຕ່ໃສອີກເດ ໂອ້ຍ. ເອົານາຍບ້ານຈະກຳໃຫຍ່ກ່ອນເລີຍ ເຊີນນາຍບ້ານຈະກຳໃຫຍ່ ທ່ານເຟື່ອຍນະຄັບ ມາ ສີ່ລາງວັນ ສີ່ລາງວັນ ເປັນສະບູ ມີສະບູຢູ່ສາມຊະນິດນະຄັບ ສະບູສາມຊະນິດ ຊະນິດທີ່ ຢ່າປາກຄັບ ອີຫຍັງ. ຜູ້ໂຊກດີຄົນແລກໄດ້ແກ່ ທ້າວເຟື່ອງ ບ້ານກົງຕູນ. ທ້າວເຟື່ອງ ບ້ານກົງຕູນ ມາ ຜູ້ທີສອງແມ່ນ ທ້າວທ່ຽງ ບ້ານກົງຕູນ ທ້າວທ່ຽງ. ທ້າວທ່ຽງ ມາ ມອບ ດຽວຢືນຖ້າຈັກຄາວນະ. ເບິດແລ້ວ. ຜູ້ຕໍ່ໄປ ທ່ານແມ່ບຸນມີ ແກ້ວສະຫວ່າງ. ນາງບຸນມີ ແກ້ວສະຫວ່າງ. ທ່ານຕໍ່ໄປ ທ່ານນາງສຸກສີດາ ບ້ານດີຈັນ ບ້ານຫ້ວຍຊາຍ. ສຸກສີດາ ສຸກສີດາ ບ້ານ ນ ມາ ມາ ອັນນີ້ ນາງກ້ຽງ ສີບຸນເດ ບ້ານກົກຕູນ. ນາງກ້ຽງ ນາງກ້ຽງ ສີບຸນເດ ບ້ານກົກຕູນ. ບຸນມີ ແກ້ວສະຫວ່າງ ເອົາໄປອີກຄັນໜຶ່ງ ເອົາ ຈະມອບລາວອີກ. ຕໍ່ໄປ ທ່ານທິມ ບ້ານກົກຕູນ. ທິມ ບ້ານກົກຕູນ ສອງລາງວັນ. ທ້າວເຟືອງ ບ້ານກົກຕູນ. ທ້າວຫຳ ທິມມາຈັນ. ທ້າວຫຳ ທ້າວຫຳ ທິມມາຈັນ. ໂອ້ຍ ຈະແມ່ນລືມຊື່ເນາະ. ດຽວກ່ອນ ທ້າວ ບຸນມີ ແກ້ວສະຫວ່າງ ລາວເປັນລູກກະເພາະ. ສອງໃບ ມາ ເອົາມາເທື່ອລະໃບ ເອົາມາເທື່ອລະໃບ ເອົາດິວ ອ່ານ. ພອນສະຫວັນ ບ້ານຫຼັກ 40. ພອນສະຫວັນ ຫຼັກ 40 ຫາມືກ້ອງ ຫາມາ ມາມືກ້ອງ ເອົາມາອີກ. ນາງປອກ ບ້ານສະກຳໃຫຍ່. ນາງປອກ ບ້ານສະກຳໃຫຍ່. ທ່ານເບືອງ ທ່ານເບືອງ ມາອີກຄັບ ເປີດເລີຍ. ທ່ານຄຳພຸນ ແສງທອງພັນ. ຄຳພຸນ ແສງທອງພັນ ມາ ເຊີນ ເຊີນ ເອົາໃຫ້ເພິ່ນ ໃຫ້ເພິ່ນມອບເລີຍ ເອົາເຊີນ ເຊີນໄດ້ມາ ເພິ່ນມອບເລີຍ. ນາງບຸນມີ ແກ້ວສະຫວ່າງ ນາງບຸນມີ ແກ້ວສະຫວ່າງ ມາຮັບໝໍ້ຫຸງເຂົ້າ. ຜູ້ໃດຊື້ຫຼາຍໄດ້ໄປຈັບສະຫຼາກຫຼາຍຄັບ. ນາງບຸນມີຊື້ປຸ໋ຍ 6 ຕັນ. ຫັນໜ້າໄປພີ້ຄັບ ຫັນໜ້າໄປນັ້ນ ຈະໄດ້ຖ່າຍຮູບ. ບ່າວ ດຽວຈະເປັນວິດີໂອ. ເຊີນເຂົ້າມາຄັບ. ຕໍ່ໄປເປັນເງິນ ນາງຈັນທາ ແສງທອງພັນ ບ້ານຫຍັງນີ້? ບ້ານຈຸລາ ບ້ານຈຸລາ. ລາວລືມຊື່ລາວແລ້ວບໍ່ນີ້? ບໍ່ແມ່ນລາວຢູ່ບໍ່ນີ້? ມາ ມາ ເອົາໃບທີສອງມາ ໃບທີສອງ. ໄດ້ແກ່ ທ່ານພິມ ບ້ານກົກຕູມ. ທ່ານພິມ ທ່ານພິມ ພິມຫຼືພົມ? ພິມ ພິມບໍ? ດື່ມ ເອົາ ເພາະວ່າເປັນຈັ່ງໃດ ພີ່ນ້ອງເຮົາຟັງການບັນຍາຍເລື່ອງການນຳໃຊ້ຜະລິດຕະພັນຂອງພາສໂກລາວ ເຂົ້າໃຈບໍ່? ເຂົ້າໃຈບໍ່? ຊື້ແລ້ວຕ້ອງໃຊ້ເນາະ ຊື້ແລ້ວບໍ່ໃຫ້ເອົາໄປໄວ້ຢູ່ໃນແຈເຮືອນເນາະ. ຂຶ້ນຮອດສຳລັບເມືອງທ່າແຕງ ກໍເຂົ້າມາຫາຂ້າພະເຈົ້າ ແລະ ຊິເຮັດໃບຢັ້ງຢືນທະບຽນສວນປູກໃຫ້ ໄປກູ້ນຳທະນາຄານສົ່ງເສີມ ເຮັກຕາໜຶ່ງກໍໃຫ້ 60 ລ້ານເນາະ ເພື່ອໄປເຈາະນ້ຳ ຫົດນ້ຳເນາະ. ຈັ່ງຊັ້ນແຫຼະ ມາຮອດວາລະນີ້ ຖືວ່າກອງປະຊຸມຂອງບໍລິສັດພາສໂກລາວ ໂຄສະນາເລື່ອງປຸ໋ຍ ເລື່ອງການນຳເນາະ. ແຕ່ກ່ອນຊິຈາກກັນເນາະ ຂ້າພະເຈົ້າຂໍອວຍພອນທາງທ່ານປະທານທີມງານ ຈົ່ງມີສຸຂະພາບເຂັ້ມແຂງ ເດີນທາງປອດໄພເນາະ ຮອດບ້ານຮອດເຮືອນ ພ້ອມພໍ່ແມ່ປະຊາຊົນເນາະ ເມືອແລ້ວຕ້ອງເຮັດ ແຂງແຮງ ສຸຂະພາບແຂງແຮງ ກິນກາເຟເຂົາກໍດີເນາະ. ຈັ່ງຊັ້ນ ຈັ່ງກອງປະຊຸມເຮົາມາຮອດນີ້ ກໍຂໍປິດລົງເນາະ ຂໍຂອບໃຈທຸກທ່ານເນາະ ເດີນທາງ ໃຫ້ແຖວແລກໄປກ່ອນ ແຖວແລກລຸກເທື່ອ ລາວບໍ່ລຸກຈັກເທື່ອ ເຫັນບໍ່ ປູຊິງເພິ່ນນັ້ນ ລາວບໍ່ລຸກຈັກເທື່ອ ແຖວທີສອງກໍໄດ້ ລຸກ ລຸກຂຶ້ນຄັບ ຕໍ່ແຖວກັນໄປ ມັນຈັ່ງຊິບໍ່ຫຼົງ ຕໍ່ແຖວໂລດຄັບ ຕໍ່ແຖວ ບໍ່ຕ້ອງຊິງກັນຄັບ ໄດ້ທຸກຄົນນັ້ນແຫຼະ ແຖວທີສາມຄັບ ລຸກ ໄປຕໍ່ໝູ່ເລີຍຄັບ ຕໍ່ໂລດ. ວ່າສີຟ້າ. ອ້າຍເພິ່ນນີ້ແຫຼະ ຈະຊົດຕົວໃຫ້ອ້າຍເນາະ. ບັດນີ້ປຸ້ຍມັນແຈກເງິນແຖມອີກ ບັດນີ້ມັນເອົາປຸ້ຍຂຶ້ນລົດແລ້ວແຈກເງິນແຖມອີກ ບັດ ນີ້ຂຶ້ນລົດແລ້ວເພິ່ນຊິແຖມໝ່ອງນັ່ງໃຫ້. ໂອ້ຍ ປະຢັດເງິນໄປ ແມ່ນ ມາເດີ ໄປນຳຜົມນີ້ລະ ຜົມນີ້ລະຊິພາໄປ. ເອົາບັດມາໄດ້ ໄດ້ຄົນສາມໂຕແລ້ວໄປເຮັດ. ມາຄັນໃດຂຶ້ນຄັນນັ້ນເລີຍຄັບ. ໄປແຈກໄປ ແຈກໄປ ແປັບດຽວ. ເອົາເລີຍກໍໄດ້.